ສະບາຍດີ ມາເດີ ໄປທ່ຽວນຳກັນເດີ. ມື້ນີ້ກໍຄືແບບພາເດັກນ້ອຍນີ້ເຂົ້າໄປເມືອງແຊນຟຣານຊິສໂກເນາະ. ດົນໆໄປເທື່ອໜຶ່ງ ແຕ່ວ່າກໍບໍ່ໄດ້ທ່ຽວສົມເຈີ ແລະ ຖ້າຈຸດເດີນຍັງບໍ່ໄດ້ໄປກໍຕ້ອງໄປ. ມື້ນີ້ກໍຄືເອື້ອຍຮັກນີ້ເພິ່ນພາໄປເປັນຜູ້ໄກນຳທ່ຽວນັ້ນເອງເນາະ. ເອື້ອຍຮັກພ້ອມດ້ວຍທ່ານສາມີເພິ່ນນີ້ເອງ ເປັນໂຊເຟີ ທັງເປັນໄກນຳທ່ຽວ ແລະ ມື້ນີ້ກໍເຮົາກໍລຸຍກັນເລີຍ. ເພິ່ນກໍມາຮັບຢູ່ເຮືອນຕັ້ງແຕ່ 10 ໂມງເຄິ່ງ ສາວຍ່ຽງກໍຍັງບໍ່ທັນຕື່ນ ຕື່ນ 10 ໂມງ ເພິ່ນແຊັດມາວ່າຊິອອກໄປຮັບແລ້ວເດີວ່າຊັ້ນ. ໂອ້ຍ ກໍຄ້ຽວຕື່ນຂຶ້ນມາໂລດວ່າຊັ້ນ. ພີ່ນ້ອງ ກ່ອນຊິເຂົ້າເມືອງແຊນຟຣານຊິສໂກນະພີ່ນ້ອງ ລົດນີ້ຕິດແບບນີ້ທຸກມື້ເລີຍພີ່ນ້ອງ. ຕິດລົດຫຼາຍອີ່ຫຼີອໍຫຼໍ. ເຖິງເສັ້ນທາງນີ້ຈະມີຫຼາຍເລນສ່ຳໃດ ມັນກໍຍັງຕິດຢູ່ຄືເກົ່າລົດເນາະ ເພາະວ່າມັນເປັນບ່ອນທີ່ແບບຜ່ານຂົວແດ່ ແລ້ວກໍເປັນຜ່ານອຸມົງແດ່ ເປັນບ່ອນທີ່ວ່າທາງໂຮມ ຄືແບບວ່າຜ່ານພາສີນະພີ່ນ້ອງ. ຕ້ອງຈ່າຍຄ່າພາສີຜ່ານເຂົ້າເມືອງເຂົາເຈົ້າເດ້. ເບິ່ງແມ ສາວໆນີ້ກໍນອນໄປລະພີ່ນ້ອງ. ມັນກໍບໍ່ໄກດອກ ຫຼັງອັນອອກຈາກເຮືອນສາວຍ່ຽງມາ ມາແຊນແພນນີ້ ປະມານ 40 ນາທີບໍ ຮອດບໍ 40 ນາທີປະມານນັ້ນລະ. ແຕ່ວ່າອ້າຍກັບເອື້ອຍເພິ່ນອອກມາຈາກເມືອງຊັນໂຮເຊມາຮັບສາວຍ່ຽງກໍແບບເກືອບຊົ່ວໂມງໜຶ່ງແລ້ວເດ້. ອອກເຮືອນສາວຍ່ຽງໄປຫາເມືອງແຊນຟຣານຊິສໂກນີ້ກໍປະມານ 40 ປາຍນາທີປະມານນີ້ແຫຼະ ກໍແລ້ວແຕ່ເນາະ ຄືລົດຕິດແນວນີ້ມັນກໍກາຍຫັ້ນແຫຼະພີ່ນ້ອງ. ຜ່ານປຶບມານີ້ນະ ກໍຕ້ອງຈ່າຍເງິນແລ້ວພີ່ນ້ອງ ຕັດເງິນອັດຕະໂນມັດເລີຍ ປະມານນີ້ເດີພີ່ນ້ອງ. ຫຼັງຈາກນັ້ນກໍຄ່ອຍຕືດ ຄ່ອຍໄຕ່ມາຈັ່ງຊີ້ ແລ້ວຫຼັງຈາກນັ້ນກໍຜ່ານຂົວທີ່ໃຫຍ່ທີ່ສຸດນີ້ ກໍຄືແບບທັງໃຫຍ່ທັງຍາວພີ່ນ້ອງເອີຍ. ຂົວນີ້ທັງ ໂອ້ ມັນເປັນສອງຊັ້ນເດີພີ່ນ້ອງເດີ. ສາວຍ່ຽງກໍເຄີຍຜ່ານມາຫຼາຍເທື່ອ ເຄີຍຜ່ານມາຫຼາຍເທື່ອ ໄປມາ ໄປມາ ແຕ່ວ່າກໍບໍ່ເຄີຍໄດ້ຖ່າຍລະອຽດ ກໍຖ່າຍໂຊແວັບ ໂຊແວັບ. ຖ້າໄປມັນຈະຂຶ້ນຢູ່ຊັ້ນເທິງເນາະ ບັດຂາກັບມາມັນຈະລົງມາຊັ້ນລຸ່ມ. ຂົວນີ້ມັນມີຢູ່ສອງຊັ້ນເດີພີ່ນ້ອງເດີ ເປັນຂົວທີ່ໃຫຍ່ອີ່ຫຼີເນາະ. ໂຕນີ້ກໍຄືຂົວທີ່ວ່າຂົວຂາວ ສາວຍ່ຽງເອີ້ນຂົວຂາວເນາະ. ມັນຈະມີຂົວແດງອີກ ອີກຈັກໜ່ອຍກ່ອນຊິເຂົ້າໄປແຊນແຟນນະ ເຮົາໄປທາງໜຶ່ງ ມັນຈະໄປ ທາງນີ້ເຮົາຈະໄປເຈີຂົວແດງເລີຍເນາະ. ຈະເຂົ້າມາຊົມຂົວແດງກ່ອນ. ອັນນີ້ແມ່ນຂົວຂ້າມທະເລເດີພີ່ນ້ອງເດີ. ມັນກໍຈະເປັນຂົວທີ່ໃຫຍ່ ແລ້ວກໍແຂງແກ່ງທີ່ສຸດ ນີ້ກໍຄືຂົວຂ້າມທະເລນັ້ນເອງເນາະ. ທະເລລະຫວ່າງເມືອງແຊນແພນນີ້ແຫຼະ ແຖວອ້ອມແອ້ມນີ້ແຫຼະ. ສາວຍ່ຽງກໍຊິຖ່າຍແບບຍາວໆຫຼາຍໆໜ້ອຍໜຶ່ງ ມື້ນີ້ຖ່າຍລະອຽດໜ້ອຍໜຶ່ງເນາະ. ບາງຄົນກໍ ໂອ້ຍ ສາວຍ່ຽງພາໄປທ່ຽວບ່ອນທີ່ມັນຈະເລີນງາມໆເບິ່ງແດ່ ພໍຈະໄດ້ໄປເຫັນໄປທ່ຽວນຳຈັ່ງຊີ້ນະ. ຄລິບນີ້ສາວຍ່ຽງກໍຈັດໃຫ້ເຕັມໆເລີຍເນາະ. ລະຫວ່າງເສັ້ນທາງເຂົ້າເມືອງແຊນແພນນີ້ ມັນຈະແບບມີທຳມະຊາດ ອຸ້ມຊຸ່ມຂຽວສົດງົດງາມ ດອກໄມ້ປະດັບປະດາຕາມເສັ້ນທາງນັ້ນນີ້ງາມ ເບິ່ງແລ້ວມັນກໍຊື່ນອົກຊື່ນໃຈນະພີ່ນ້ອງ. ແລ້ວກໍເຂົ້າໄປອຸມົງອີກ ມື້ນີ້ນີ້ໄປຫຼາຍບ່ອນເນາະ. ອ້າຍເພິ່ນພາຊອກແຊກຊອກແຊກໄປຫຼາຍບ່ອນຫຼາຍທີ່ ກໍເລີຍໄດ້ເຂົ້າຫຼາຍອຸມົງໜ້ອຍໜຶ່ງ. ມັນບໍ່ທຳມະດາເດ້ພີ່ນ້ອງ ກ່ອນຊິຂຶ້ນໄປຮອດເທິງນີ້ນະ ລົດຫຼາຍອີ່ຫຼີ. ແຕ່ມື້ນີ້ເພິ່ນຊິພາໄປເທິງ ເທິງຈອມຊົມວິວຢູ່ເທິງພຸ້ນກ່ອນຫັ້ນນະ. ແຕ່ຊ່ວງນີ້ຫັ້ນ ທຳມະຊາດມັນພໍດີເດີພີ່ນ້ອງ ບໍ່ຮ້ອນແລ້ວກໍບໍ່ໜາວ. ສຳລັບເມືອງແຊນແພນນີ້ເປັນວ່າເປັນເມືອງທີ່ວ່າອາກາດເຢັນ ອາກາດເຢັນຕະຫຼອດປີ ເທື່ອບໍ່ມີແບບວ່າຮ້ອນ ແບບວ່າຮ້ອນຈົນແບບອຶດອັດຄືເມືອງອື່ນທີ່ວ່າຮ້ອນ. ສ່ວນຫຼາຍມັນຈະບໍ່ຮ້ອນແບບນັ້ນ ເພາະວ່າຫຍັງ? ເພາະວ່າມັນມີລົມພັດຕະຫຼອດ ມັນຢູ່ໃກ້ທະເລແຫຼະເນາະ ວ່າທະເລອ້ອມຢູ່ນີ້ ມັນກໍເຮັດໃຫ້ອາກາດເຢັນຕະຫຼອດ. ຊ່ວງອາກາດໜາວກໍໜາວແບບໜາວເຢັນ ແບບບໍ່ມີນ້ຳແຂງນ້ຳກ້າມເດີພີ່ນ້ອງເດີ. ມັນກໍຖືວ່າເຢັນລົມຊື່ໆຫັ້ນນະພີ່ນ້ອງ. ບັນຍາກາດກໍຊິປະມານນີ້ ພູຜາປ່າໄມ້ ເບິ່ງແມ ດອກອັນລາເວັນເດີບໍນີ້ ນີ້ ດອກລາເວັນເດີກໍເຕັມຢູ່ຕາມຜານີ້. ເຖິງວ່າລົດຕິດກໍຢ່າ ແຕ່ມັນກໍບໍ່ໜ້າເບື່ອ ມັນກໍບໍ່ໄດ້ຊີຣຽສອີ່ຫຍັງ ເພາະວ່າມັນມີທຳມະຊາດໃຫ້ເບິ່ງໃຫ້ຊົມໄປຕາມລະຫວ່າງເສັ້ນທາງກ່ອນຊິເຂົ້າເມືອງແຊນແພນນັ້ນເອງເນາະ. ທຳມະຊາດງາມອີ່ຫຼີພີ່ນ້ອງ. ເຖິງເຮົາຊິວຸຍຂຶ້ນມາຕາມອັນນີ້ກໍໄດ້ ເບິ່ງແມ ເລາະໄປເລາະມາ ຜັກກໍບໍ່ອຶດ ຜັກຊີບໍ ຫຍ້າເອັນຍືດບໍ ກໍບໍ່ອຶດ ຕາມແຄມທາງນັ້ນນະ. ລົງໄປເກັບມາກໍໄດ້ ຜັກຊີເມກາເດີພີ່ນ້ອງເດີ ຈະມີລຽບຢູ່ຕາມແຄມທາງນີ້ ເຫັນບໍ່ ງາມໆ ບໍ່ອຶດ. ດຽວນີ້ມັນຫາກໍຂຶ້ນໄດ້ ຈັ່ງໃດມັນກໍສູງຂຶ້ນ ແລ້ວກໍເປັນພຸ່ມໃຫຍ່ໆຂຶ້ນຫັ້ນນະ. ແຕ່ບາງທີເຂົາອາດຈະບໍ່ໃຫ້ສູງດອກ ເພາະວ່າເຂົາຈະຕັດຫຍ້ານະ ຕັດ ຫຍ້າຕະຫຼອດ. ແລ້ວຕໍ່ໄປ ແລ້ວກໍຈະມີລອດອຸບມົງໄປອີກພີ່ນ້ອງ. ໂອ້ ຫຼາຍອຸບມົງອີ່ຫຼີ ເພາະວ່າມັນຢູ່ທີ່ສູງເດ້ເນາະ. ພູໂຕນີ້ມັນຢູ່ທີ່ສູງ ແລ້ວເຂົາຈະມີເສັ້ນທາງແບບລອດພື້ນດິນໄປຕະຫຼອດ ຫຼາຍໆບ່ອນ ມັນມີຫຼາຍຈຸດ. ແຕ່ວ່າທີ່ຜ່ານມາສາວຈຽງກໍບໍ່ໄດ້ລອດຫຼາຍຈຸດແບບນີ້ຈັກເທື່ອ ແຕ່ມື້ນີ້ແມ່ນຕັ້ງໃຈມາທ່ຽວໂດຍສະເພາະເລີຍເນາະ ມາເລາະແບບໝົດມື້ເລີຍນະພີ່ນ້ອງ. ເລາະແບບແຕ່ເຊົ້າຫັນຄ່ຳເລີຍ ຈົນວ່າເຂົາປິດສະຖານທີ່ນັ້ນສະຖານີນີ້ເລີຍຊີ້ນະ ເຖິງຈະກັບເມືອເຮືອນນັ້ນເອງເນາະ. ກໍຄືວ່າຕັ້ງໃຈມາທ່ຽວໂດຍສະເພາະ ເພາະວ່າມີອ້າຍເພິ່ນພາໄປປົກກະຕິ. ຫຼັງຈາກນັ້ນເຮົາກໍມາຮອດຈຸດທ່ອງທ່ຽວຈຸດທີໜຶ່ງແລ້ວ. ຊິນຍັງເຮົາໂຄນມາກັນນີ້ຕົວະ ນັ່ງຊົມວິວ ໂອ້ຍ ເດັກນ້ອຍ. ແລະນີ້ກໍຄືບ່ອນຈຸດຊົມວິວອີກຈຸດໜຶ່ງເນາະ ກໍຈະເຫັນຂົວແດງ ຂົວແດງນີ້ຈະຜ່ານຂົວແດງນີ້ໄປ ເຂົ້າໄປທາງໃນນັ້ນຈະເປັນເມືອງແຊນແຟຣນຊິສໂກນັ້ນເອງ. ຕອນນີ້ເຮົາຍັງຢູ່ທີ່ສົ້ນຂົວນັ້ນເອງເດີ. ນີ້ ຫຼາຍໆຄົນນັກທ່ອງທ່ຽວເພິ່ນກໍຈະມາຖ່າຍຮູບ ຄອບຄົວ ແຟມິລີ ເພິ່ນກໍຈະເລາະ. ບ່ອນຈອດລົດນີ້ມັນຍາກສຸດໆເລີຍພີ່ນ້ອງ ຕ້ອງລໍຖ້າ ເຜື່ອໂຊກດີມາເຈີລົດອອກໄປ ກໍຖືວ່າມີບ່ອນລົດຈອດ ກໍຖືວ່າລົງມາຖ່າຍຮູບໄດ້ເນາະ. ຖ້າບໍ່ມີເຈົ້າກໍຕ້ອງໄດ້ວົນໄປວຽນມາຢູ່ນັ້ນແຫຼະ ຫາບ່ອນທີ່ຈອດ ບໍ່ຊັ້ນກໍຈະບໍ່ມີໝ່ອງຈອດ ກໍຈະຍາກໆໜ້ອຍໜຶ່ງເດີພີ່ນ້ອງເດີ ບ່ອນຈອດລົດນີ້. ນີ້ກໍຄືຖ້າບອກສາວໆ ຊິຖ່າຍຮູບບໍ່ ນະ ໄມຊິຖ່າຍໃຫ້ ເພິ່ນວ່າບໍ່ ບໍ່ຖ່າຍກໍໄດ້ ເພິ່ນວ່າບໍ່ ບໍ່ ເພິ່ນວ່າບໍ່ຖ່າຍ ເພິ່ນວ່າຊິຖ່າຍເອງດອກວ່າຊັ້ນ. ສອງສາວເພິ່ນ ມື້ນີ້ກໍສາວເມກາມານຳ ແຕ່ມື້ນີ້ອັນຜູ້ນ້ອຍໆບໍ່ມາເດີ ສາວຈີລຽນບໍ່ມາ ແລ້ວກະເອື້ອຍຈ້ອຍເພິ່ນກໍບໍ່ມາ ເອື້ອຍຈ້ອຍເພິ່ນໄປເຮັດວຽກບໍ ອີ່ຫຍັງປະມານນີ້. ສ່ວນຖ້າວ່າແຂກຕ່າງດ້າວ ທ້າວຕ່າງເມືອງ ເຂົາເຈົ້າມາຮອດ ເຂົາກໍຈະມັກມາທ່ຽວນີ້ແຫຼະພີ່ນ້ອງ ເຂົ້າມາຊົມວິວຢູ່ທີ່ນີ້. ມັນແບບອາກາດມັນເຢັນແບບທຳມະຊາດສຸດ ອາກາດແບບສົດຊື່ນ ອາກາດແບບບໍລິສຸດປະມານນີ້ນະພີ່ນ້ອງ ແບບວ່າສູດເອົາອາກາດທະເລອີ່ຫຍັງປະມານນີ້ນະ. ມາສຳຜັດເບິ່ງຕົວຈິງເດີພີ່ນ້ອງເດີ. ເຫັນຕົວຈິງມັນແບບຢາກຈະຊື່ນກ່ອນທີ່ວ່າມາເບິ່ງ ສາວຈຽງຖ່າຍໃຫ້ເບິ່ງນີ້ແຫຼະ ມັນກໍແນ່ນອນຢູ່ແລ້ວເນາະພີ່ນ້ອງເນາະ. ກໍເຫັນຜູ້ນັກທ່ອງທ່ຽວໄປ ມັນກໍມ່ວນຫູມ່ວນຕາໄປຊັ້ນລະພີ່ນ້ອງ. ຊອກແນມເບິ່ງຜູ້ແຊຜູ້ສາວເຂົາໄປມາ ເຂົາຈູຈີສະຫວາດສະວິວກັນຫັ້ນແຫຼະພີ່ນ້ອງ. ນີ້ ມື້ນີ້ກໍຖືວ່າຈະມີເມກມີໝອກຢູ່ໜ້ອຍໜຶ່ງ ລະຫວ່າງຢູ່ບ່ອນທະເລຫັ້ນ ແຕ່ວ່າອາກາດນີ້ລົມເຫັນບໍ່ ວຶບໆຢູ່ປະມານນີ້ແຫຼະພີ່ນ້ອງ. ລົມເຢັນຊ່ວຍໆ ເປີດສຽງຂຶ້ນກໍບໍ່ໄດ້ດອກພີ່ນ້ອງ ສຽງລົມພັດມັນແຮງແບບວຶບໆໆ ແລ້ວກໍບໍ່ໄດ້ຍິນອີ່ຫຍັງເລີຍ. ສາວຈຽງເວົ້າຢູ່ແຕ່ຕອນຖ່າຍຫັ້ນ ແຕ່ເວລາມາເປີດມາແລ້ວມັນບໍ່ໄດ້ຍິນອີ່ຫຍັງ ຍິນແຕ່ສຽງຟ້າລົມພັດເອົາກ້ອງນີ້ ມັນກໍເລີຍແບບນັນຫູຊື່ໆ ເຮັດໃຫ້ລຳຄານຊື່ໆ ກໍເລີຍປິດສຽງອອກໄປ ກໍເລີຍແລ່ນມາພາກຄືນພີ່ນ້ອງ. ກໍຊິປະມານນີ້ລະເນາະ. ແລ້ວກໍຈະມີອ້າຍໆເອື້ອຍເພິ່ນພານຳທ່ຽວ ແລ້ວມື້ນີ້ກໍຄຸນສາມີກໍມານຳ ແລ້ວເພິ່ນກໍພາເພິ່ນມາທ່ຽວກ່ອນເພິ່ນຊິກັບມິຊິແກນນັ້ນເອງເນາະ. ເພິ່ນກໍມາຢາມຢູ່ອາທິດໜຶ່ງ ດົນໆມາເທື່ອໜຶ່ງ. ນີ້ ວິວນີ້ງາມອີ່ຫຼີເດີພີ່ນ້ອງເດີ. ວິວນີ້ມາຊົມທາງລຸ່ມກໍໄດ້ ມາຖ່າຍຮູບຢູ່ທາງລຸ່ມທາງເທິງກໍໄດ້. ໂຕນີ້ແມ່ນເທິງພູສູງເນາະ ເທິງພູສູງ. ໂຕນີ້ກໍຈະແບບໄຕ່ຂຶ້ນພູໂຕນີ້ຈະບໍ່ໄດ້ມີທາງປູຢາງນ້ອຍໆ ມັນຈະເຄີນຍ່າງແບບດິນທຳມະຊາດ ຕາມຫີນແຮ່ຕາມຫຍັງຂຶ້ນມານີ້ແຫຼະເນາະ. ແຕ່ມັນກໍບໍ່ໄດ້ເປື້ອນ ບໍ່ໄດ້ມີຂີ້ຝຸ່ນຂີ້ພອຍອີ່ຫຍັງດອກ. ມັນກໍແບບເຢັນຊ່ອຍໆໂລ່ງໆນີ້ແຫຼະ ຂຶ້ນງ່າຍມາສະບາຍງ່າຍໆຢູ່ ກໍບໍ່ຊັນຫຼາຍ ແຕ່ວ່າມັນເຢັນນະພີ່ນ້ອງ ລົມພັດວູດໆ ດູຝົນນີ້ປິວວິວວິວວິວຢູ່. ມື້ນີ້ກໍມີບໍລິກາດມາສອງຄົນນຳ ມາຕ້ອຍໆ ວ່າຊັ້ນ. ຜູ້ຄົນກໍ ຜູ້ກໍຂຶ້ນ ຜູ້ກໍລົງ ຜູ້ກໍຂຶ້ນ ຜູ້ກໍລົງຫັ້ນແຫຼະເນາະ. ທ່ານໃດຍັງບໍ່ໄດ້ມາທ່ຽວກໍມາທ່ຽວເບິ່ງເດີພີ່ນ້ອງເດີ. ຮັບຮອງວ່າບໍ່ຜິດຫວັງແນ່ນອນ ຈະມີວິວສວຍໆງາມໆໃຫ້ທ່ານໄດ້ຖ່າຍຮູບ ໄດ້ເຮັດຄລິບ ເຮັດຄອນເທັນອີ່ຫຍັງໄດ້ນີ້ ຫຼາຍໆຄົນບໍ່ຈັກວ່າຜູ້ນ້ອຍຜູ້ໃຫຍ່ ຜູ້ເຖົ້າຜູ້ແກ່ ສ່ວນຫຼາຍເຂົາຈະມາຂີ່ລົດຖີບພີ່ນ້ອງ ມາຂີ່ລົດຖີບ ແລ້ວກໍມາອອກກຳລັງກາຍ ເໝາະກັບການແບບຍ່າງອອກກຳລັງກາຍ ອະເລີປະມານນີ້ລະພີ່ນ້ອງ. ນີ້ ສາວຈຽງກໍມາຢູ່ດົນໆເທື່ອໜຶ່ງ ແຕ່ກໍບໍ່ໄດ້ມາລະອຽດປານນີ້ ບໍ່ໄດ້ມາທຸກຂະເບິກທຸກຂະບຳນະພີ່ນ້ອງ. ແຕ່ອັນນີ້ເພິ່ນພາມາເໝິດ ກໍເລີຍເຫັນລະອຽດໝົດທຸກຈຸດທຸກມຸມເນາະ. ມັນມີຫຼາຍບ່ອນເດ້ ມີຫຼາຍບ່ອນຈຸດທີ່ເຮົາຈອດ ເຮົາຊິຈອດບ່ອນໃດ ມີຫ້າຈຸດຫົກຈຸດຊົມວິວ ສະນັ້ນເຮົາກໍຕ້ອງໄປ ຊິໄປໂຊນນີ້ໂຊນໃດ ແຕ່ວ່າມາມື້ນີ້ເພິ່ນພາໄປໝົດທຸກຈຸດທຸກໂຊນທຸກບ່ອນທຸກມຸມ ບ່ອນໃດງາມໆເພິ່ນກໍພາໄປໝົດຫັ້ນນາ ກໍເລີຍເຫັນລະອຽດເລີຍ ມື້ນີ້ກໍເລີຍຖ່າຍຄລິບລະອຽດມາໃຫ້ເບິ່ງ. ສ່ວນທີ່ແນມເຫັນຢູ່ນີ້ກໍຄືພວງກະແຈເດີພີ່ນ້ອງເດີ ບໍ່ແມ່ນພວງ ໜ່ວຍມັນຫັ້ນແຫຼະ. ເຮົາສາມາດຊື້ກະແຈມາໄດ້ ພວກກະແຈຄູ່ຮັກ ຫຼື ແຟມິລີເລີຍ ເຮົາກໍເຊີວັນທີເດືອນປີ ຫຼື ຈົດຊື່ເຮົາເຊີນີ້ກໍຄືກະແຈນັ້ນເອງ ເຫັນບໍ່? ພິມຊື່ແລ້ວກໍຂັນໄວ້ນີ້ເລີຍ ຕະຫຼອດໄປ ຕະຫຼອດຊີວິດເຮົາ ມັນກໍຈະຫຼາຍໆ ພີ່ນ້ອງເຫັນບໍ່? ນີ້ກໍຄືກະແຈນັ້ນເອງ. ທຳມະດານີ້ນະ ເຮົາໄປຊື້ມາເຊີໂລດ ມາຂັນເລີຍ ແຕ່ວ່າມື້ນີ້ເຮົາບໍ່ໄດ້ກຽມໂຕມາ ບໍ່ຄິດວ່າຊິໄດ້ມາຢູ່ນີ້ຈຸດນີ້ ກໍເລີຍບໍ່ໄດ້ເອົາກະແຈມາ. ໂອກາດໜ້າກ່ອນເດີ ສາມີມີເພກໍພາມາຊື້ກະແຈອັດໄວ້ໂລດ ມີໝູ່ຄູ່ບໍ ເພື່ອນຮັກບໍ ມິດສະຫາຍຄອບຄົວບໍ ຫຼືຊູ້ ຫຼືແຟນ ຫຼືຄຸນສາມີທີ່ຮັກບໍ ກໍເອົາມາຂັນກະແຈໄວ້ນີ້ໂລດ. ນີ້ ແລ້ວຢ່າງໜ້ອຍກໍມີຂອງເຮົາອັນໜຶ່ງ ຈັ່ງຊີ້ນະພີ່ນ້ອງ. ນີ້ກໍຄື ອຸ້ຍ ຈັ່ງແມ່ນຫຼາຍ ຈັກກີ່ໜ່ວຍ ກີ່ຮ້ອຍ ກີ່ອັນ ພັນໜ່ວຍກະແຈເນາະພີ່ນ້ອງ. ນີ້ ເຂົ້າມາຫຼາຍຫຼາຍ ລຽລະລາດຍາວໄປຕາມຮົ້ວນີ້. ບ່ອນນີ້ກໍຄືແມ່ນຈຸດໜຶ່ງນັ້ນເອງ. ນີ້ ມັນລົມພັດພີ່ນ້ອງ ລົມພັດວືດໆຢູ່ ສັນຍານກໍເລີຍຕ້ອງໄດ້ປິດສຽງຫັ້ນນະ. ປະມານນີ້ແຫຼະ ຊອກຫາຢູ່ ສາວນ້ອຍຢູ່ໃສ ໄປໆ ໄປປ່ຽນໄປຈຸດເມີ ເອີ້ນບັນດາສາວໆນີ້ກັບກັນ ເພິ່ນນະ ກໍຍັງຖ່າຍຮູບຢູ່ພຸ້ນນາ. ແລະຕອນນີ້ກໍໄດ້ມາເຈີຜັກຊີ ນີ້ກໍຄືຜັກຊີ ຜັກຊີອີ່ຫຼີອໍຫຼໍນີ້ຢູ່ເດີພີ່ນ້ອງເດີ ເພາະກໍເຫັນເຂົາເຈົ້າຂາຍຢູ່. ນີ້ກໍຄືຜັກຊີເມກາ ເລື່ອງຄວາມຫອມນີ້ແບບວ່າບໍ່ໃຫ້ວ່າລະພີ່ນ້ອງ ທັງຫອມທັງຂິວ ຫອມ ມັນຈະຫອມກໍຄ້າຍໆຜັກຊີຫັ້ນແຫຼະ ອີ່ຫຼີອໍຫຼໍຫັ້ນແຫຼະ ແຕ່ວ່າອັນນີ້ຫອມເຂັ້ມ ຫອມແຮງກ່ອນນະພີ່ນ້ອງ ແບບມັນງີດແຮງກ່ອນຫັ້ນນະ. ນີ້ນະ ກໍເກັບສາມາດໄປກິນເຊີເອາະເຊີອີ່ຫຍັງໄດ້ເລີຍນີ້ນະ. ຍັງວ່າຫຼາຍຄົນກໍທ້ວງວ່າ ໂອ້ຍ ຄັນນຳກົ້ນຊອນແຍງນີ້ບໍ່ອຶດແຕ່ແນວກິນນະ ອັນໃດກໍເປັນກິນໝົດນີ້ ຜັກອັນນີ້ກໍດົມເບິ່ງກໍຮູ້ແລ້ວວ່າເປັນກິນຫັ້ນນະ. ອັນນີ້ກໍຄືຍອດໝາກຊູ ຄືຍອດຜັກຕຳລິງນີ້ແຫຼະ ຈັກເປັນກິນບໍ່ເປັນກິນບໍ່ຮູ້ ເບິ່ງກໍຄືຍອດໝາກຊູ ແບບວ່າມັນຜັກເປັນເບີນ້ອຍໆຢູ່ ແຕ່ເບິ່ງອາດບໍ່ແມ່ນໝາກຊູດອກ ແຕ່ວ່າບໍ່ຮູ້ວ່າມັນຜັກອັນເລີ ບໍ່ແນ່ໃຈ ໂຕນີ້ຍັງບໍ່ເຄີຍກິນເທື່ອເດີ. ຊອກຫາແຕ່ຜັກກິນ ແຕ່ແນວກິນເທົ່ານັ້ນ ມານຳຊອນແຍງ ອັນໃດກໍເປັນກິນໝົດວ່າຊັ້ນເດ. ຍາມເມື່ອຍມາຂໍເປັນຢາຊູແຮງ ນ້ອງເປັນສາວເຊັກຊີ ນ້ຳໃຈ. ຫຼັງຈາກຊົມວິວແລ້ວຢູ່ໂຊນຂົວທາງນີ້ລະ ຫຼັງຈາກນັ້ນເຮົາກໍຂີ່ຂ້າມ ຂີ່ຜ່ານຂົວແດງນີ້ເຂົ້າມາເນາະ. ຂົວແດງນີ້ກໍເປັນຂົວທີ່ສູງໆ ແລ້ວກໍຂົວທີ່ວ່າໃຫຍ່ ແລ້ວກໍກວ້າງເນາະ ເຍີ ແລ້ວກໍມີທາງຍ່າງ ແລ້ວກໍມີທາງຂີ່ລົດຖີບທັງສອງຟາກນີ້ພ້ອມພີ່ນ້ອງ. ແລ້ວກໍຄົນທັງຫຼາຍກໍຈະມາຂີ່ແບບ ມີຂີ່ລົດຖີບ ຍ່າງອອກກຳລັງກາຍອີ່ຫຍັງຈັ່ງຊີ້ແຫຼະ ມີຕະຫຼອດເລີຍ ບໍ່ວ່າແຕ່ເຊົ້າຮອດແລງ ຄົນຈະແບບວ່າອຶກກະທຶກນຶກນອງກັນນະພີ່ນ້ອງ. ຫຼັງຈາກນັ້ນເຮົາກໍມາສຸດຂົວແດງ ແລ້ວເພິ່ນກໍຈະມາຈອດຫາຈຸດຊົມວິວອີກຈຸດໜຶ່ງນັ້ນເອງ ກໍຄືຈຸດໂຊນພາກທາງນີ້. ຕອນນີ້ກໍຄືວ່າບໍ່ມີບ່ອນຈອດລົດເນາະ ອ້າຍເພິ່ນກໍຈະເກັບວ່າຂີ່ວົນໄປວົນມາ ແມ່ນເຮີລົງກ່ອນວ່າ ອາດຊິຂໍໄປເຂົ້າຫ້ອງນ້ຳກ່ອນວ່າຊັ້ນ. ເຂົ້າຫ້ອງນ້ຳກໍຄືວ່າຮູ້ວ່າຕ້ອງໄດ້ລຽນຄິວແລ້ວພີ່ນ້ອງ ກໍຄືວ່ານັກທ່ອງທ່ຽວຫຼາຍແຮງ. ທຸກມື້ກໍຈະເປັນແບບນີ້ເດີພີ່ນ້ອງເດີ ຢູ່ເມືອງແຊນແພນນີ້ ນັກທ່ອງທ່ຽວນີ້ມັນອຶມທຶມເລີຍພີ່ນ້ອງ. ນີ້ ຕອນນີ້ກໍຄືລຽນຄິວເຂົ້າຫ້ອງນ້ຳນັ້ນເອງ. ແຕ່ກໍຖ້າໄດ້ຢູ່ດອກ ແຄ່ສາວໆກໍພາ. ຫຼັງຈາກນັ້ນເຂົ້າຫ້ອງນ້ຳຫ້ອງໃນຮຽບຮ້ອຍແລ້ວກໍມຸ່ງໜ້າເຂົ້າ ໄປເມືອງແຊນແຟຣນ. ອັນນີ້ກໍຄືເສັ້ນທາງຖະໜົນຫົນທາງຂອງແຊນຟຣານຊິສໂກນັ້ນເອງເນາະ. ເສັ້ນທາງນີ້ກໍຄືວ່າຈະເປັນພູ ຍ້າຍພູຂຶ້ນໄປນັ້ນແຫຼະ ຄົດລະອິດລະອຽວ. ເສັ້ນທາງນີ້ກໍລົດມັນໜາແໜ້ນຕະຫຼອດເນາະ ແໜ້ນອີ່ຫຼີນີ້ແຫຼະ. ບໍ່ຕ່າງອີ່ຫຍັງກັບອັນຊິຄາໂກ ເລື່ອງຄວາມລົດຫຼາຍຫັ້ນນະພີ່ນ້ອງ. ແຕ່ວ່າສັນຍັງຄິດວ່າ ອັນນີ້ມັນຄືຊິໂອເຄກວ່າຢູ່ຊິຄາໂກ. ສັນຍັງເຄີຍໄປຊິຄາໂກ ແມ່ນຊຸນລະມຸນທີ່ສຸດເລີຍເລື່ອງລົດນັ້ນນະພີ່ນ້ອງ. ເລືອດໄປທຸກມື້ຊຸນລະມຸນ. ສັນຍັງຄິດວ່າທຸກມື້ກໍຈະເປັນຄືກັນຫັ້ນແຫຼະເນາະ. ອັນນີ້ເປັນພູຊັນເດີພີ່ນ້ອງ ເບິ່ງແມ ຈົນບໍ່ເຫັນຮອດທາງລົດ ມັນກໍຄິດຫົວຂຶ້ນຄິດຫົວລົງຢູ່ນີ້ແຫຼະ. ຈອດລົດກໍສັ່ນສະຫຼຽງຢູ່ແບບນີ້ແຫຼະພີ່ນ້ອງ. ອັນນີ້ກໍຄືເມືອງແຊນຟຣານຊິສໂກນັ້ນເອງເດີ. ມັນຈະເປັນພູສູງ ມີບ່ອນຊົມວິວຫຼາຍໆຈຸດ. ແຕ່ວ່າຕອນນີ້ມັນເລາະໝົດມື້ ແຕ່ກໍຍັງບໍ່ທັນທົ່ວທັນເຖິງເທື່ອ ເວລາມັນກໍຄ່ຳກ່ອນເນາະ. ເຮົາກໍໄປເທົ່າທີ່ໄປໄດ້ ມື້ໜ້າມີໂອກາດກໍມາສືບຕໍ່ ໄປໃຫ້ມັນສຸດມັນເຖິງເນາະ. ພໍບໍ່ໄດ້ໃຫ້ເພິ່ນຖາມວ່າ ບ່ອນນີ້ໄດ້ເຫັນບໍ່ ບ່ອນນັ້ນໄດ້ເຫັນບໍ່ ກໍວ່າ ເອີ ບ່ອນນີ້ຂ້ອຍກໍເຫັນແລ້ວ ບ່ອນນີ້ຂ້ອຍກໍໄດ້ໄປແລ້ວ ຈັ່ງຊີ້ຫັ້ນນາພີ່ນ້ອງ. ແຕ່ວ່າແຕ່ລະຈຸດໄປຫັ້ນນະ ບໍ່ຈື່ຊື່ດອກ ເພິ່ນພາໄປເບິ່ງກໍໄປເບິ່ງ ເບິ່ງມາຄວາມຊັນນະພີ່ນ້ອງ. ຕອນນີ້ກໍຄືລົງທາງທີ່ວ່າຄົດງູຫັ້ນເນາະ ຄົດລະອິດລະອຽວ ເສັ້ນທາງຄືງູຫັ້ນແຫຼະ ຕອນນີ້ນະນີ້. ຕອນນີ້ກໍຄືມາຮອດ ຈອດລົດຢູ່ຕີນທາງ ຢູ່ບ່ອນທາງຄົດຕົວງູ. ຄົນຈະມາຢືນອໍຢູ່ທາງຕີນພູນີ້ ເຂົາຈະມາຖ່າຍເບິ່ງລົດຄິວຄົນລະອຽດລະອຽດລະອໍ. ເສັ້ນທາງຕົວນີ້ ຢ່າ sorry ຂີ່ລົງມາແຕ່ເທິງຫັ້ນເດ້ ເມື່ອກີ້ນີ້ເດ້ ນີ້ກໍລົງມາແລ້ວນີ້ ນີ້ ແລ້ວຜູ້ຄົນກໍມາຖ້າຖ່າຍຮູບຢູ່ລຸ່ມນີ້ ມາຈົດໃຈຈົດໃຈຈໍ່ຢູ່ນີ້ຖ່າຍຮູບ ນີ້ແຫຼະ. ອັນນີ້ກໍເຫັນດີຢູ່ ບອກແລ້ວວ່າໃຫ້ໃສ່ເສື້ອເຊັກຊີ ໃສ່ເສື້ອ ມັນໜາວ. ໂອ້ຍ ໜາວ ເຊັກຊີ ມັນໜາວ. ຄົນກໍຍ່າງລົງກໍໄດ້ ນີ້ຍ່າງຂ້າງໆນີ້ກໍມີໝ່ອງຍ່າງລົງ ໃຜບໍ່ຍ່າງກໍຂີ່ລົດລົງມາ. ຂີ່ລົດລົງມາ ນີ້ກໍຄືໝ່ອງທ່ອງທ່ຽວນັ້ນເອງ. ທຳມະດາຂ້າມໄປຢືນຖ່າຍຢູ່ພຸ້ນ ຢູ່ຂ້ອຍບໍ່ໄດ້ເຫັນສາຍໄຟ. ໄດ້ຢູ່ ສາຍໄຟ ຫາກວ່າຖ່າຍ ຢູ່ນັ້ນບໍ່ເຫັນ ຕົວໃດ ຕົວນີ້ຖ່າຍຢູ່ບ່ອນນີ້ພໍດີງາມ ຢູ່ນັ້ນບໍ່ເຫັນໝົດ ຢູ່ພີ້ຈັ່ງໄດ້ເຫັນແຕ່ເທິງເລີຍ. ນີ້ ແບບເປັນ ຕົວນີ້ກໍ Uber ມັນບໍ່ໄປເລີຍນະ Uber ຜີນີ້ນະ Uber ຜີ Uber ບໍ່ມີຄົນຂັບ. ເຊັນເຊີເດ້. ເອີ ເຫັນບໍ່ ມັນບໍ່ໄປເລີຍ Uber ຜີ ດຽວເມື່ອກີ້ນີ້. ເອີ ມັນໄປທາງນັ້ນເລີຍ. ຖ່າຍທາງຫຼັງຢູ່ບໍ່? ເອົາ ເຄີຍເຫັນມັນຖ່າຍຮູບ. ໄອ້ທິດຢູ່ລົດຕິ? ໄປ ໄປ ຫາບົດຖ່າຍລົດ. ຫຼັງຈາກນັ້ນເຮົາກໍມາໄປຕໍ່ເນາະ ໄປຕໍ່ຫາບ່ອນທີ່ຈອດລົດ ໄປກຽມໄປບ່ອນທີ່ຖະໜົນຄົນຍ່າງ. ໂອ້ ຊອກຫາບ່ອນຈອດລົດ ບ່ອນໃດກໍເຕັມ ບ່ອນໃດກໍເຕັມ ບໍ່ມີບ່ອນຈອດ ຊອກບ່ອນຈອດລົດບໍ່ແມ່ນງ່າຍໆ ພີ່ນ້ອງເອີຍ. ເຂົ້າໄປເລາະໄປເລາະມາ ບໍ່ມີບ່ອນຈອດ ກໍຕ້ອງໄດ້ອອກໄປຫາໝ່ອງໃໝ່. ຕອນນີ້ກໍຄືຍັງເລາະເວິງໆຢູ່ ເຮັດຈັ່ງໃດຊິມີໝ່ອງຈອດ ເຮັດຈັ່ງໃດຊິໄດ້ລົງຍ່າງວ່າຊັ້ນ. ຕ້ອງລໍຈັງຫວະຄວາມໂຊກດີ ເຮີມີຄົນອອກແລ້ວ ເຮົາກໍຕ້ອງສຽບເຂົ້າໄປ ປະມານນັ້ນລະພີ່ນ້ອງ ເຫັນບໍ່? ບໍ່ໄດ້ມີທີ່ຈອດລົດ ບ່ອນຈອດລົດນີ້ກໍໂຄດແພງເລີຍພີ່ນ້ອງເອີຍ. ຢູ່ນີ້ລະແຊນແພນເປັນຈັ່ງຊີ້ແຫຼະ ຄ່າພາກຄິງແພງ ແພງ ແພງ. ແຕ່ວ່າເຖິງວ່າຊິຊອກບ່ອນຈອດລົດຍາກສ່ຳໃດ ພວກກໍຍັງບໍ່ຍອມເນາະ ເຮົາກໍຈະຫາໄປຫອມໃໝ່ໄປເລື້ອຍໆ ເພື່ອວ່າຊອກບ່ອນທີ່ວ່າຈອດລົດນັ້ນເອງ ກໍຍັງໄປເລື້ອຍໆຢູ່ ຍັງຊອກບ່ອນພາກຄິງເນາະ. ບ່ອນນີ້ບໍ່ມີກໍໄປບ່ອນໃໝ່ ບໍ່ມີບໍ່ໄປບ່ອນໃໝ່ ໄປສາມບ່ອນສີ່ບ່ອນ ບ່ອນໃດກໍເຕັມໝົດພີ່ນ້ອງ ພິລຶກພິໂລເດ້ ບ່ອນຈອດລົດນີ້ຫາຍາກອີ່ຫຼີເນາະ. ປົກກະຕິກໍບໍ່ໄດ້ມາຍາກສ່ຳນີ້ ບ່ອນຈອດລົດຊິບໍ່ໄດ້ຍາກສ່ຳນີ້ນະພີ່ນ້ອງ. ມື້ນີ້ມັນຕັ້ງຄົນກໍຫຼາຍອີ່ຫຼີຫັ້ນແຫຼະ ປານຕົວປວກຕົວມົດຢູ່ ຍຸບໆຍະໆຢູ່ນະພີ່ນ້ອງເອີຍ. ຕອນນີ້ກໍມາເຈີບ່ອນພາກລົດເນາະ ຢູ່ນີ້ກໍຈອດຄືວ່າ 40 ດອນ 40 ດອນນີ້ກໍພັກໄດ້ເຕັມທີ່ຢູ່. ອັນນີ້ເປັນບ່ອນສ່ວນໂຕເຂົາເຈົ້າເນາະ ແຕ່ວ່າເຮົາກໍຢູ່ໄດ້ດົນສ່ຳໃດ ມາເລາະເນາະ ກໍບໍ່ເກີນ 3 ຊົ່ວໂມງ ສູງສຸດນີ້ນະ ຍ່າງເລາະຫັ້ນນະ. ນີ້ກໍຄືບ່ອນພັກລົດ ແຕ່ວ່ານີ້ມັນກໍເຕັມຄືກັນຫັ້ນແຫຼະ. ສຸດທ້າຍເຮົາກໍມາເຈີບ່ອນພັກລົດອີກບ່ອນໜຶ່ງນີ້ແຫຼະ ພີ່ນ້ອງເຂົ້າໄປເບິ່ງ. ໂຕນີ້ກໍຄືຊົ່ວໂມງໜຶ່ງເທົ່າໃດກະ 12 ດອນເບາະ ເທົ່າໃດ ກໍປະມານນີ້ເນາະພີ່ນ້ອງເດີ. ນີ້ ຄັນຈອດດົນກະ ເຂົາກໍຄູນຂຶ້ນຫັ້ນແຫຼະພີ່ນ້ອງເນາະ. ແລ້ວແຕ່ ຊົ່ວໂມງໜຶ່ງກໍປະມານນີ້ 10 ປາຍດອນ. ໃນທີ່ສຸດກໍມີບ່ອນຈອດແລ້ວ ເຮົາກໍລົງລົດກ່ອນ ແຕ່ບ່ອນຈອດລົດອັນນ້ອຍໆ ຄັນເຂົ້າໄປແລ້ວແມ່ນວ່າຊິລົງບໍ່ໄດ້. ສະນັ້ນກໍຕ້ອງໃຫ້ສາວໆລົງຈາກລົດກ່ອນ ໃຫ້ໂຊເຟີເພິ່ນເຂົ້າໄປຈອດ. ນີ້ ຖ້າເຂົາເຈົ້າອອກມາລະ ນີ້ໆ ອອກມາ ອອກມາ ໄດ້ບ່ອນຈອດລົດແລ້ວ. ນີ້ ອອກມາແລ້ວກໍໄດ້ສຽບເຂົ້າໄປເລີຍ. ໃນທີ່ສຸດກໍໄດ້ບ່ອນຈອດລົດເປັນທີ່ຮຽບຮ້ອຍແລ້ວ. ແລະແລ້ວຕອນນີ້ກໍຢູ່ໃນເສັ້ນທາງທີ່ວ່າຖະໜົນຄົນເດີນຄົນຍ່າງນີ້ເນາະ. ຕອນນີ້ກໍຈະມີບ່ອນເພິ່ນຂາຍສິນຄ້າຕ່າງໆ ເປັນເພັດເປັນພອຍ ອາຫານການກິນ ສັບພະປິຢູ່ນີ້ແຫຼະ. ບໍ່ວ່າເຄື່ອງນຸ່ງຂອງຖື ຂອງຊຳລວຍ ເຄື່ອງຫຼິ້ນ ບ່ອນຫຼິ້ນ ບ່ອນມ້າໝອກມ້າໝູນອີ່ຫຍັງກໍມີ ກໍເຂົ້າໄປນີ້ກໍຈະມີໝົດຫັ້ນແຫຼະພີ່ນ້ອງ. ເຂົ້າມາຮອດປຶບ ກໍຊິພາກັນໄປເຂົ້າຫ້ອງນ້ຳກ່ອນວ່າຊັ້ນ. ໂອ້ ເຂົ້າຫ້ອງນ້ຳກະລຽນຄິວບໍ່ແມ່ນງ່າຍເດີ ຄົນຫຼາຍສ່ຳນີ້ ກໍຕ້ອງໄດ້ຖ້າກັນຫັ້ນແຫຼະ. ຄັນດົນເຕີບ ກໍສ່ວນຊິອອກມາກໍເປັນເຄິ່ງຊົ່ວໂມງພຸ້ນແຫຼະ ຜູ້ໃດໄປຫ້ອງນ້ຳກໍ ໂອ້ ບໍ່ແມ່ນທຳມະດາພີ່ນ້ອງ. ນີ້ກໍຄົນກໍນັກທ່ອງທ່ຽວກໍຢູ່ນີ້ຄືທີ່ເຫັນນີ້ແຫຼະ. ສາວຫຍັງກໍຊິຖ່າຍໄປໃຫ້ເບິ່ງເລື້ອຍໆຫັ້ນແຫຼະ ຈົນກັບບ້ານພຸ້ນແຫຼະ. ນີ້ກໍຄືແຖວແຄມທະເລຂອງເມືອງແຊນຟຣານຊິສໂກນັ້ນເອງເດີພີ່ນ້ອງເດີ. ໄປເລາະໄປທ່ຽວນຳກັນເບິ່ງ.